ຊື່ ບ່າວຕູນຂໍອະນຸຍາດເອີ້ນສາວຊະເນາະ ຊື່ສາວມິນຕາ. ສາວມິນຕາ. ໂດຍ ສາວມິນຕາ. ຢູ່ ມິນຕາ ມິນຕາ. ຢູ່ເມືອງວິລະນີ້ພີ່ນ້ອງເອີຍເນາະ ເພິ່ນສ້າງຄອບສ້າງຄົວຢູ່ນີ້ ແລ້ວພໍດີຝາກຕິດຕໍ່ມາທາງບ່າວຕູນນີ້ລະ ແລ້ວພໍດີວ່າຢາກຊ່ອຍທາງນ້ອງນະວ່າຊັ້ນ ເຫັນແລ້ວລູກໂຕນບ່າວຕູນວ່າຊັ້ນ ເຮັດຈັ່ງໃດດີວ່າຊັ້ນ ເຈົ້າຈະພໍຊິມີທາງຕິດຕໍ່ໄດ້ບໍ່ ວ່າຊິເຮັດຈັ່ງໃດຊິໄດ້ນຳເງິນຈຳນວນນີ້ໄປຮອດນ້ອງເພິ່ນວ່າຊັ້ນ ແລ້ວພໍດີທາງບ່າວຕູນກໍໄດ້ຮັບປາກເພິ່ນ. ຖ້າວ່າເຮັດບັນໄດຝັ່ງທາງນີ້ແມ່ນບໍ່? ແມ່ນ. ມັນຊິເປັນສະໄຕຄືເຮືອນນ້ອງອັນໄຊ ນ້ອງນ້ຳ. ແມ່ນ. ແລະບັດນີ້ແລ້ວຟ້າລົງຝົນຕົກນັ້ນແຫຼະ ຢ້ານມັນປຽກ. ອັນນີ້ຄືເຮົາບໍ່ໄດ້ມຸງເລີຍໝ່ອງນີ້. ອາໄສໂຕຫຼັງຄາໂຕນີ້ເດ້ ຢ່ອນລົງມາປົກຄຸມ. ປົກຄຸມເລີຍ. ບິດເລີຍນະ. ແມ່ນ. ເຮົາກໍບໍ່ໄດ້ເສຍເງິນຫຼາຍຕໍ່. ແມ່ນ. ແບບຊີ້ກໍຄັກ. ໂດຍ. ກໍຄືແຕ່ລະຫຼັງໃນເຮືອນ ບໍ່ເຮືອນນ້ອງລຽງ ເຮືອນນ້ອງເຈດີເນາະ. ແມ່ນ. ສະໄຕດຽວກັນນັ້ນແຫຼະ. ສະໄຕດຽວກັນເບິດ. ແຕ່ວ່າຊິຜິດກັນຢູ່ໜ້ອຍໜຶ່ງ ເຮືອນນ້ອງປັອບນີ້ ຄືເພາະວ່າເພິ່ນຊິອ້ອມເບິດ. ໂຕນັ້ນ. ໂດຍ. ໂອ້ ພິເສດເຕີບໜຶ່ງເດ້ນີ້. ໂດຍ ຊິລົງແຕ່ບ່ອນບັນໄດຂຶ້ນເລີຍ. ເພາະວ່າຄົນຫຼາຍ. ເອົ້າ ຈັກວ່າຊິມືດຊ່ຳບໍ່ຈັກດອກພີ່ນ້ອງເອີຍເນາະ. ຮະ ເຄິ່ງໜຶ່ງເດ້ແມ່ນບໍ່? ເອົາ ຈັກໜ້ອຍເພິ່ນຊິວ່າເຫັນແຕ່ຫົວໃສ່ອັນຄືເກົ່າຊະເນາະ. ໂອເຄ ຂອບໃຈຫຼາຍໆ. ເປີດແຟລດໄປນຳ ໃສ່ນຳກ່ອນພີ່ນ້ອງເອີຍ ທາງບ່າວຕູນກໍໄດ້. ມາ ມາເປີດຄລິບເປີດພາບອີກບາດນີ້ ເບິ່ງໃຫ້ເດີ ບໍ່ໄດ້ເດີ. ອຶບ ເຫັນຢູ່ບໍ່? ໂອ້ ໂອ້ຍ ຕາຍແລ້ວ ຫາເງິນຕິບໃຫ້ກ່ອນ. ມາ ເວົ້າຫຍອກຊື່ ຫຍອກ ເຮັງໆຢູ່ຕິ ເຮັງໆຢູ່. ເອົາ ພີ່ນ້ອງເອີຍ ກ່ອນອື່ນກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ພົບເຈີກັນກັບບ່າວຕູນໃນຄລິບນີ້ພີ່ນ້ອງເອີຍ. ພໍດີທາງບ່າວຕູນຕິດຕໍ່ທາງສາວນະ ຫຼືວ່າທາງນ້ອງນະເພິ່ນໄດ້ແລ້ວເນາະ. ມື້ເຊົ້ານີ້ ເພິ່ນອອກໄປຂາຍໄມ້ກ້ານພອຍວ່າຊັ້ນ. ອອກໄປຂາຍໄມ້ກ້ານພອຍ ກັບເຂົ້າມາແລ້ວລະບາດນີ້ ກໍຄືມາຕໍ່ກັນຈາກຄລິບທີ່ແລ້ວ. ຕອນນັ້ນບ່າວຕູນນັ່ງຫຼົບຊົນຝົນຢູ່ທາງເຮືອນນ້ອງໃຈດີ ກໍເລີຍວ່າຈະໂອນເງິນໃຫ້ເພິ່ນ ແຕ່ວ່າຕິດຕໍ່ບໍ່ໄດ້ທາງເຟສບຸກເພິ່ນເນາະ ໂທທາງເບີແຕ່ບໍ່ມີຄົນຮັບ ແລະ ພໍຮູ້ແລ້ວວ່າເພິ່ນອອກໄປຂາຍໄມ້ກ້ານພອຍ ຫຼືວ່າໄມ້ກວາດຫັ້ນນະພີ່ນ້ອງເນາະ. ເອົາ ເພື່ອເປັນການບໍ່ເສຍເວລາ ຕອນນີ້ກະມືດລະພີ່ນ້ອງເອີຍ ທາງບ່າວຕູນຈະຕິດຕໍ່ຫາພູດຄຸຍທາງສາວນະເພິ່ນກ່ອນ. ບັດໂທເຂົ້າມາວ່າຊັ້ນ ບ່າວຕູນຖ່າຍງານຢູ່ພີ່ນ້ອງເອີຍ. ເບິ່ງເດີ ຈັກໜ້ອຍເດີ. ຕິດຢູ່ອັນ. ຮັລໂຫຼ ເຈົ້າ ສະບາຍດີອ້າຍ. ປ້າ ເວົ້າມ່ວນແທ້. ເຈົ້າ ສະບາຍດີ. ໂດຍອ້າຍ. ສາວນະບໍ່? ມືດໃດ໋. ຮະ ບໍ່ເປັນຫຍັງ ລົມທັງສຽງກໍໄດ້ ບໍ່ເປັນຫຍັງ. ເອົາ ພໍດີທາງອ້າຍຖ່າຍຄລິບຢູ່ເດີ. ໂດຍ. ສະບາຍດີພີ່ນ້ອງແດ່ເດີ ເຟສເພິ່ນ. ໂດຍ ເອົາເດີ ສະບາຍດີເດີພີ່ນ້ອງ ບໍ່ວ່າ FC ຝັ່ງລາວ ຫຼືຝັ່ງໄທ ຫຼືຢູ່ໃນຕ່າງປະເທດ ກໍຂໍສະຫວັດດີ ສະບາຍດີ. ເຈົ້າ ເປັນຈັ່ງໃດແດ່ ຢູ່ດີມີແຮງຢູ່ບໍ່? ໂດຍ ຢູ່ດີມີແຮງຢູ່ອ້າຍ. ຕອນນັ້ນຄືເຫັນຈັ່ງວ່າໄຫ້ຮ້ອງທ້ອງແຕກຢູ່ ເປັນຫຍັງ? ໂອ້ ນ້ອງໄຫ້ບໍ່ອ້າຍ ເພາະວ່າເຫຼືອໃຈອ້າຍ ເພາະວ່າເຮືອນກະປຽກໝົດ ບັດນີ້ມີຄົນທຳລາຍນີ້ນະ. ມີຄົນທຳລາຍແບບເຂົາມ້າງປະຕູນີ້ເດ້ ແບບມີຄົນທຳລາຍຈົນແບບເຫຼືອໃຈແຮງນີ້ ເຮັດນີ້. ໃຈເບິ່ງ ໃຈແຮງແລ້ວກໍມານີ້ເດ້. ໂອ້ ມັນຂາດເລີຍ. ໂດຍ. ອາດຈະມືດໜ້ອຍໜຶ່ງ. ແບບເຂົາເຮັດເຂົາບໍ່ໂລຫັ້ນນະອ້າຍ ຈັກແບບວ່າເຂົາເອົາຜ້າບໍ່ອັນນັ້ນ ຫຼືວ່າເຂົາເອົາຂີ້ຫີນກໍບໍ່ຮູ້. ບັດນີ້ທັງລົດນ້ອງກະເຂົາປາດໝົດ ຄິງໜ້າມັນອອກ ເຂົາມ້າງໝົດ ເຂົາດຶງເບຣກບັດນີ້ເດ້. ເຂົາປາດເຂົາເຈາະ ແມ່ນບໍ່ໄດ້ຂີ່ເລີຍນີ້ ເບກມັນຍັງຂະໝັງໝົດນີ້. ລົດຖີບມັນບໍ່? ເອີ ວາງໝົດ ເບກ ກະຕາ ຕ້ອງຜູ້ໃຫຍ່ໃຈບຸນຊື້ໃຫ້ ຂີ່ໄດ້ຢູ່ບໍ່ທິດໜຶ່ງ ມູນພະໂລທຳລາຍຂອງເຮົາ. ກະໂພດໂພເນາະ. ໂດຍ ອ້າຍ ໂດຍ. ໂອ້ຍ ເອົາເນາະ ໂດຍ ກະຄືຈັ່ງຊີ້ ມີທາງເອື້ອຍໃຫຍ່ໃຈດີເພິ່ນວ່າຊັ້ນສາເນາະ ໄດ້ ໂດຍ ຕິດຕໍ່ມາທາງບ່າວຕູນນີ້ແຫຼະ ວ່າເພິ່ນຢາກຊົດຊ່ອຍ ພໍດີເພິ່ນຝາກເງິນ ໂດຍ ມາໃຫ້ທາງອ້າຍນັ້ນ 500,000 ກີບ ແລ້ວບັດນີ້ ໂດຍ ພໍດີວ່າທາງອ້າຍກໍບໍ່ໄດ້ລົງໄປທາງລາວໃຕ້ ແລະ ອ້າຍຕອນນີ້ອ້າຍຢູ່ເຊໂປນ ແລ້ວບັດນີ້ແຫຼະ ເຈົ້າຊິສະດວກທາງໃດ? ເຈົ້າມີຢູ່ບໍ່ QR? ດຽວຊິໄດ້ໂອນເງິນໄປໃຫ້ ຫຼືວ່າ ບໍ່ມີອ້າຍ ຄືແຜນເນາະ ມີແຕ່ວ່າໃຫ້ອ້າຍຫັ້ນໂອນທາງບ່າວຕຽງຊະ ມື້ໃດບ່າວຕຽງໃຫ້ກໍສຸດແຕ່ເພິ່ນ ວ່ານຳນ້ອງຫັ້ນບໍ່ມີ. ແບບເຮົາໄປຫາ ແບບໄປຫາບັນຊີຜູ້ອື່ນກໍບໍ່ໄດ້ຫັ້ນນະ ແບບເຂົາບໍ່ໃຫ້ ເຂົາບໍ່ໄວ້ໃຈ ເຂົາກໍໄປຫາ ແລ້ວຊ່ວງນັ້ນຜູ້ໃຫຍ່ໃຈບຸນຊິໂອນເງິນຫັ້ນນະ ແຕ່ອັນນັ້ນເຂົາຊິໃຫ້ຂ້ອຍ ຂ້ອຍໄປຖາມບັນຊີອີ່ຫຍັງ ບໍ່ໄດ້ ບໍ່ໄດ້ ເຂົາວ່າ ເຂົາຕົວະວ່າບັນຊີລັອກອີ່ຫຍັງຫັ້ນນະ. ແນວນັ້ນລະນ້ອງບໍ່ຢາກໄປ ໂດຍມີແຕ່ວ່າໃຫ້ອ້າຍ ຄັນວ່າສະດວກມີແຕ່ວ່າໂອນນຳບ່າວຕຽງຫັ້ນ. ບ່າວຕຽງເຂົ້າໄປຫາຢູ່ບໍ່? ໃກ້ກັນກັບເຈົ້າຢູ່ບໍ່? ກະໃກ້ ລາວກະມາເລື້ອຍໆເດ້ ລາວກະບໍ່ແມ່ນຊິໄກແຕ່ທ່າແຕກໄປຫາບ້ານ ໂດຍກະໂອນນຳລາວກະໄດ້. ຖາມເຈົ້າໂຕກ່ອນນີ້ແຫຼະ ວ່າຄຳວ່າເຈົ້າມີລະຊິໂອນໃຫ້ເຈົ້າ ຖ້າວ່າເຈົ້າວ່າບໍ່ມີ ບໍ່ມີ ລະຂ້ອຍຊິຕິດຕໍ່ຫາທາງບ່າວຕຽງ. ໂດຍ ເພາະວ່ານ້ອງຫັ້ນສຳມະໂນຄົວທາງໃດກໍບໍ່ມີນະ ບັດນີ້ເຮົາຊິເຮັດບັນຊີກໍເຮັດບໍ່ໄດ້. ໂດຍ ເພາະວ່າສຳມະໂນຄົວທາງໃດກໍບໍ່ໄດ້ເຂົ້າ ແມ່ນ. ອັນພໍດີ ໃຊ່ແຫຼະພີ່ນ້ອງເອີຍ ເບິ່ງ ບ່າວຕູນເບິ່ງຊື່ອັນທາງ ອັນເຈົ້າຂອງເງິນເພິ່ນກ່ອນເດີ ຈັກໜ້ອຍເດີ. ມີແຕ່ວ່າ ເອົາຈັ່ງຊັ້ນ ມີແຕ່ວ່າທາງອ້າຍຊິຕິດຕໍ່ຫາທາງບ່າວຕຽງເດີຊັ້ນເດີ ຊິຝາກຜ່ານທາງບ່າວຕຽງໃຫ້ໄປມອບໃຫ້ເດີ. ໂດຍ. ມີແຕ່ວ່າຝາກໃຫ້ບ່າວຕຽງໄປມອບໃຫ້ອີກເທື່ອໜຶ່ງ. ເພິ່ນວ່າແນວນີ້ ເພິ່ນວ່າຖ້າວ່າເຂົາໂອນເງິນຫັ້ນ ໃຫ້ບ່າວຕຽງຊື້ໄຂ່ຫັ້ນແຕະໜຶ່ງ ລາວວ່າ. ແລ້ວກະຊື້ນົມຫັ້ນແພັກໜຶ່ງ ແກັດໜຶ່ງ. ເຫຼືອເງິນເທົ່າໃດແມ່ນວ່າໃຫ້ລາວເລີຍຫັ້ນນະ ໃຫ້ນ້ອງເອງຫັ້ນນະ ໃຫ້ນ້ອງມ້ຽນອີກ ເຫຼືອເງິນເທົ່າໃດຫັ້ນນະ ລາວວ່າ. ໃຫ້ຊື້ແຕ່ໄຂ່ອັນ ແບບລາວວ່າ ແບບໃຫ້ຊື້ໄຂ່ຫັ້ນແຕະໜຶ່ງບໍ ແລ້ວກະອັນນັ້ນນົມຫັ້ນແກັດໜຶ່ງ ລາວວ່າແນວນັ້ນ ລາວວ່າອີ່ຕົນເຈົ້າ ລະແບບນີ້ເງິນຕົວເຫຼືອແມ່ນວ່າມອບໃຫ້ນ້ອງເລີຍ ທັງເງິນທັງໄຂ່ບໍ ລາວເວົ້າແນວນັ້ນ. ຍິນຕາມເອື້ອຍພິນ ເອື້ອຍນັ້ນລາວເວົ້າ ລາວແຊັດມາຫານ້ອງຫັ້ນ ເອື້ອຍຕາລາວເວົ້າ. ເອີ ທາງເຈົ້າຂອງເງິນເພິ່ນບອກ ໄດ້ລົມກັບເຈົ້າແລ້ວ? ແມ່ນ ລາວລົມແລ້ວ ລາວໂທຫາຂ້ອຍຢູ່ ລາວເຄີຍເບິ່ງຄລິບຂ້ອຍຢູ່. ໂອເຄ ໂອເຄ ຊື່ມິນຕາບໍ? ແບບ ລາວວ່າໃຫ້ບ່າວຕຽງຊື້ນົມຫັ້ນແກັດໜຶ່ງ. ຈັກຊື້ນົມອີ່ຫຍັງ ລາວວ່າດີ ຊື້ດີນາ ແມ່ນນົມດີນາແຫຼະ ລາວວ່າແກັດໜຶ່ງ ແລ້ວກໍມີໄຂ່ໜຶ່ງ ເພິ່ນວ່າເຫຼືອຫັ້ນໃຫ້ແມ່ນເງິນໃຫ້ນ້ອງມ້ຽນ ລາວວ່າ ນ້ອງຢາກຊື້ຫຍັງ ບັດຍາມຈຳເປັນກໍພໍໄດ້ຊື້ຢາສະຫອກສະຫົວບໍ ລາວວ່າ. ໂອ້ ໂດຍ ໄດ້ ມີແຕ່ວ່າຕາມນັ້ນແຫຼະ ບໍ່ຍາກດອກ. ໂດຍ ຄັນລາວວ່າ ຄັນວ່າເງິນເຫຼືອຫຼາຍກໍລາວວ່າໃຫ້ເອົາໝີ່ເລີຍແກັດໜຶ່ງກໍໄດ້ ຊື້ໝີ່ໄວໆແກັດໜຶ່ງ ຄັນບໍ່ເຫຼືອແລ້ວກໍບໍ່ວ່າຫຍັງ ລາວວ່າ. ໂດຍ. ອັນນີ້ຄືທາງບ່າວຕູນກໍຍັງບໍ່ເຄີຍເຫັນຕົວຈິງນ້ອງເພິ່ນຈັກເທື່ອ. ໂດຍ ມີນຳ ມີແຕ່ເຟສລຸງໜວດ. ເອົາ ແລ້ວໄວ້ ດຽວໄວ້ມີເວລາເດີ ຖ້າວ່າໄດ້ມີໂອກາດ ຖ້າວ່າທາງອ້າຍໄດ້ລົງໄປທາງລາວໃຕ້ເດີ ດຽວຊິແວະຢ້ຽມຢາມຖາມຂ່າວເບິ່ງເດີ. ໂດຍ ຕອນນີ້ຢູ່ເຊໂປນ ຕອນນີ້ນັ້ນກຳລັງເຮັດນີ້ແຫຼະ ໂດຍ ດຳເນີນການທາງເຮືອນນ້ອງປັອບເພິ່ນຢູ່. ກໍ ໂດຍ ໃຫ້ແລ້ວເສັດສິ້ນ ມີໂອກາດວ່າຊັ້ນຊະເນາະ. ໂດຍ. ຢູ່ກັບໃຜນັ້ນນະ? ຖາມກ່ອນຈັກໜ້ອຍໜຶ່ງ ໄດ້ລົມແລ້ວກໍໄດ້ ພີ່ນ້ອງເອີຍ. ຢູ່ຄົນດຽວນີ້ແຫຼະ. ຢູ່ຄົນດຽວເລີຍ. ຢູ່ຄົນດຽວ ຢູ່ນຳໃຜ? ນີ້ແຫຼະເຮືອນຊານບ້ານທອງ ຊິຕົວະຫຍັງ ເຮືອນຕະວະຕຽງລະເຮັດໃຫ້ເດ້. ແຕ່ວ່າມີທາງເອື້ອຍກຸ້ງລາວເວົ້າແນວນີ້ນະ ລາວເປັນແພດທະຫານເນາະອ້າຍ ພວກອ້າຍຊິເຮັດແນວໃດ ຊິເຫັນດີນຳບໍ່ເນາະ ແບບພວກອ້າຍຊິຄິດວ່າມີຜູ້ໃຫຍ່ໃຈບຸນແດ່ບໍ່ຊ່ວຍຫຍັງ ແບບເອື້ອຍກຸ້ງຫັ້ນເວົ້າແນວນີ້ ເດືອນ 9 ເດືອນ 10 ຫັ້ນຊິພານ້ອງໄປເກັບກາເຟ ລາວເປັນແພດທະຫານ ໂຕນ້ອງໄວ້ເງິນນຳລາວ 2 ລ້ານ ລະວ່າເດືອນ 11 ຫັ້ນຊິເຮັດເຮືອນໃຫ້ ລະວ່າຄັນນ້ອງມີຜູ້ໃຫຍ່ໃຈບຸນຢາກຊ່ອຍແດ່ກໍໄດ້ ລະວ່າຊິເຮັດເຮືອນໃຫ້ ແລ້ວກໍຊິເຮັດຮ້ານຂາຍເຄື່ອງໃຫ້ນ້ອງເລັກນ້ອຍ ລະວ່າແນວນັ້ນ. ຕອນນີ້ລາວຍັງຢູ່ວຽງ ໂດຍ ລາວກໍເວົ້າຢູ່ ລະວ່າຕິດຕໍ່ເບິ່ງນຳສາຍບຸນຫຍັງ ເຂົາຊິເວົ້າແນວໃດ ຜູ້ບ່າວຕຽງອີ່ຫຍັງນະ ເຂົາວ່າເດືອນ 11 ນີ້ຊິລົງມາ ເຂົາວ່າ. ໂດຍ ເຂົາເວົ້າແນວນັ້ນ ແຕ່ຊິຊ່ອຍເອງ ເຮັດເຮືອນໃຫ້ ເຂົາວ່າ ເຖິງວ່າເຂົາບໍ່ຊ່ອຍ ກະແບບວ່າພວກສາຍບຸນເຂົາບໍ່ເຮັດເຮືອນໃຫ້ ແຕ່ຊິເຮັດເອງ ເຂົາວ່າຊິຊ່ອຍສ່ຳຊ່ອຍໄດ້ ເຂົາວ່າແນວນັ້ນ. ແບບເຂົາວ່າເຮັດທາງລຸ່ມໃຫ້ເປັນເຮືອນຊ່າງຕັ້ງບໍ່ ແລະທາງເທິງເປັນທາງຕັ້ງບໍ່ ທາງລຸ່ມກໍຊິກໍ່ເອົາບໍ່ ຂ້ອຍກໍບໍ່ຮູ້ແນວໃດ ຄືເຂົາ ເພິ່ນວ່າຊິລົງມາອັນນັ້ນນະ. ໂດຍ ເພິ່ນກໍໃຫ້ຢູ່ ຂ້ອຍໂທບອກສາຍບຸນອີ່ຫຍັງ ເພິ່ນໂທບອກແດ່ ເພິ່ນວ່າແນວນັ້ນ ຂ້ອຍກໍບອກຢູ່ ແຕ່ວ່າບໍ່ຕົວະດອກ ຄັນວ່າຕົວະກໍສຸດເພິ່ນແຫຼະ ເຮົາກໍເວົ້າຕາມປາກເພິ່ນແຫຼະ ຕອນນີ້ອ້າຍ ບໍ່ແມ່ນນ້ອງເວົ້າເອງ ເຮົາກໍເວົ້າຕາມເພິ່ນເວົ້າໄດ້ນີ້ໄດ໋. ໂດຍ ໂດຍ ມີແຕ່ວ່າພຸ້ນແຫຼະ ຮອດມື້ນັ້ນມາເຖິງກ່ອນ ແລ້ວກໍຈັ່ງວ່າກັນເນາະ. ໂດຍ ໂດຍ ໂອເຄ ເອົາ ມີແຕ່ວ່າເພື່ອເປັນການບໍ່ເສຍເວລາເນາະ ມີແຕ່ວ່າທາງນ້ອງເພິ່ນກໍໄດ້ລົມລະກັບທາງອັນເຈົ້າຂອງເງິນເນາະ ພໍດີຄືທາງ ໂດຍ ຊື່ ບ່າວຕູນຂໍອະນຸຍາດເອີ້ນສາວຊະເນາະ ຊື່ສາວມິນຕາ ສາວມິນຕາ ໂດຍ ສາວມິນຕາ ຢູ່ ມິນຕາ ມິນຕາ ຢູ່ເມືອງວິລະນີ້ພີ່ນ້ອງເອີຍເນາະ ເພິ່ນສ້າງຄອບສ້າງຄົວຢູ່ນີ້ ແລ້ວພໍດີຝາກຕິດຕໍ່ມາທາງບ່າວຕູນນີ້ແຫຼະ ແລ້ວພໍດີວ່າຢາກຊ່ອຍທາງນ້ອງນະວ່າຊັ້ນ ເຫັນແລ້ວລູກໂຕນບ່າວຕູນວ່າຊັ້ນ ເຮັດຈັ່ງໃດດີວ່າຊັ້ນ ເຈົ້າສົມພໍຊິມີທາງຕິດຕໍ່ໄດ້ບໍ່ ວ່າຊິເຮັດຈັ່ງໃດຊິໄດ້ນຳເງິນຈຳນວນນີ້ໄປຮອດນ້ອງເພິ່ນວ່າຊັ້ນ ແລ້ວພໍດີທາງບ່າວຕູນກໍໄດ້ຮັບປາກເພິ່ນເນາະ ກໍວ່າດຽວຊິຫາທາງຫັ້ນນະພີ່ນ້ອງ ແລ້ວກໍພໍດີນີ້ແຫຼະ ແຊັດຫາທາງນ້ອງເພິ່ນຊ່ວຍ ລາວວ່າ ສ່ວນໂຕ ໂດຍ ລາວວ່າແນວນີ້ ລາວວ່າ ອ້າຍຕູນ ລາວວ່າຕົວເອງຫັ້ນ ເພື່ອຄວາມໄວ້ວາງໃຈໃຫ້ໝັ້ນໃຈ ລາວວ່າແບບຢາກໃຫ້ບ່າວຕຽງໄປມອບເງິນ ແລ້ວແບບເຮົາຢາກຮູ້ວ່າແມ່ນແທ້ບໍ່ ເຂົາໃຫ້ເຈົ້າ ແຕ່ຢາກເຫັນຫັ້ນນະ ແບບລາວກໍຕິດຕາມຊ່ອງຢູທູບຜູ້ເຈົ້າຄືກັນຫັ້ນນະ ແບບນັ້ນ ລາວວ່າແຕ່ຢາກເຫັນວ່າແມ່ນແທ້ບໍ່ ອີ່ຫຍັງຫັ້ນນະ ເພິ່ນເວົ້າແນວນັ້ນ ເພິ່ນວ່າແບບໄວ້ເນື້ອເຊື່ອໃຈ ລາວວ່າ. ເອົາ ມີແຕ່ວ່າຈັ່ງຊີ້ເດີ ເພື່ອເປັນການບໍ່ເສຍເວລາ ມີແຕ່ວ່າຂອບບຸນຂອບຄຸນທາງສາວມິນຕາລາວແດ່ ທັງພ້ອມຄອບພ້ອມຄົວ ໃຫ້ພອນເພິ່ນແດ່ເດີນ້ອງເດີ ທີ່ເພິ່ນຊົດຊ່ອຍມາເງິນຈຳນວນ 500,000 ເດີ. ເອົາ ເວົ້າຜ່ານນີ້ແຫຼະ. ໂດຍ ຂອບມົກຂອບໃຈທາງສາວມິນຕາເນາະ ທີ່ໂອນເງິນໃຫ້ນ້ອງນະ 500,000 ເນາະ ນ້ອງກໍຂໍອວຍພອນໃຫ້ສາວມິນຕາ ຈົ່ງມີສຸຂະພາບແຂງແຮງ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ມຸ່ງມາດປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ລຸກໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ໄປໃສກໍຂໍແຕ່ໃຫ້ມີຄົນຮັກຄົນແພງເດີ ພ້ອມທັງບ່າວຕູນເນາະ. ໂດຍ ຂໍໃຫ້ຄລິບບ່າວຕູນຮອດຫຼັກໝື່ນຫຼັກລ້ານເດີ ສາທຸ ສາທຸ ສາທຸເນາະ. ເອົາ ຄືກັນ ສູ້ໆເດີ ເປັນກຳລັງແຮງໃຈໃຫ້. ໂດຍ ເອົາ ມີແຕ່ວ່າໄປຕິດຕໍ່ຫາທາງບ່າວຕຽງກ່ອນຊັ້ນ ຄັນວ່າຈັ່ງຊັ້ນເດີ. ໂດຍ ໂດຍ ໂອເຄ ບາຍ ຢູ່ດີມີແຮງເດີ ສະບາຍດີເດີ ສະບາຍດີ. ໂດຍ ເອົາ ມາພີ່ນ້ອງເອີຍ ບໍ່ຮູ້ວ່າລາວຊິວ່າງບໍ່ນະຕອນນີ້ ຫາກແຕ່ວ່າກໍບໍ່ ດຽວເບິ່ງ ໂທເບິ່ງກ່ອນ ບໍ່ຍາກດອກພີ່ນ້ອງເອີຍ ເພາະວ່າຄຸຍກັນຢູ່ປະຈຳ ທາງບ່າວຕຽງ ໂທຖາມເບິ່ງກ່ອນ ແລ້ວຊິໄດ້ໂອນເຂົ້າໄປໄວ້ໃຫ້. ຊ່ວງແລງທີ່ຍາກເລີຍພີ່ນ້ອງເອີຍ ເພາະວ່າຄາວຽກ ຍາກວຽກຫັ້ນນະ. ນັ້ນແຫຼະພີ່ນ້ອງ. ຄ່ຳແລ້ວພີ່ນ້ອງ. ໂອເຄ ໂມເມັນ. ໃຊ່ເລີຍ. ຍຸງກໍປາດໂທ້ ຈັ່ງແມ່ນຫຼາຍພີ່ນ້ອງເອີຍ. ປຶກໆ ແລ້ວ ຖືວ່າໄດ້ວາງແປໄວ້ເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ບືດນີ້ຍັງໄດ້ປູແປ້ນຢູ່ບໍ່ຕູນ. ຖືວ່າສາຍຈວດດີເນາະ. ວາງຢູ່ບໍ່ເດ້ເນາະ. ຍັງບໍ່ວ່າງແຫຼະ ຕາມເບິ່ງ. ເອົາ ບໍ່ເປັນຫຍັງພີ່ນ້ອງເອີຍ ມີແຕ່ວ່າທາງບ່າວຕູນຈະຝາກຂໍ້ຄວາມເນາະ ຈະໂອນເງິນຝາກໄວ້ໃຫ້ ແລ້ວບ່າວຕູນຈະຕິດຕໍ່ຫາທີຫຼັງເນາະ ເພື່ອເປັນການບໍ່ເສຍເວລາໃນຄລິບນີ້ພີ່ນ້ອງເອີຍ ເພາະວ່າທາງບ່າວຕູນມີ QR ໂຄດຢູ່ເນາະ ມີແຕ່ວ່າຄຸຍກັນນຳຫຼັງ ເພາະວ່າຕອນນີ້ທາງບ່າວຕຽງລາວບໍ່ວ່າງເນາະ. ເອົາ ເບິ່ງພີ່ນ້ອງເອີຍ ດຽວໂອນເຂົ້າໄວ້ໃຫ້ກ່ອນເນາະ. ດຽວບ່າວຕູນຈະໂທລົມອີກຮອບໜຶ່ງ. ໃຫ້ທາງບ່າວຕຽງເປັນສະພານບຸນຕໍ່ພີ່ນ້ອງເອີຍ. ໂອເຄ ນີ້ QR ພີ່ນ້ອງ 500,000 ກີບ. ຈັກໜ່ອຍຈັ່ງເຂົ້າຫານ້ອງປັອບພີ່ນ້ອງ. ໂອເຄ ນີ້ ດຽວໂອນເຂົ້າໄວ້ໃຫ້ 500,000. ເພາະວ່າທາງບ່າວຕຽງເຂົ້າດຸຢູ່ພີ່ນ້ອງເອີຍເນາະ. ເອົາ ຮຽບຮ້ອຍເນາະ 500,000 ກີບພີ່ນ້ອງເອີຍ. ພໍດີທາງສາວມິນຕາເນາະ ຕາມທີ່ລາຍຊື່ທາງລາວຂຽນມາເນາະ ພ້ອມຄອບຄົວເນາະ ທີ່ໄດ້ຊົດຊ່ອຍມາເນາະ ທາງສາວນະໃນຄັ້ງນີ້ເນາະ. ບອກກ່ອນເດີພີ່ນ້ອງເດີເນາະ ອັດຂໍ້ຄວາມສຽງບອກກ່ອນ. ໂດຍ ສຳບາຍດີເດີບ່າວຕຽງເດີ. ພໍດີໂທຫາເຈົ້າມື້ກີ້ນີ້ ໜ້າຈະບໍ່ວ່າງເນາະ. ພໍດີວ່າຍອດເງິນຈຳນວນ 500,000 ກີບນີ້ ລົບກວນໃຫ້ທາງບ່າວຕຽງເປັນສະພານບຸນຕໍ່ແດ່ເດີ. ນຳເງິນຈຳນວນ 500,000 ກີບນີ້ໄປມອບໃຫ້ທາງສາວນະແດ່ ຖ້າວ່າສະດວກໄປກະລົບກວນແດ່ເດີບ່າວຕຽງເດີ. ຕາມທີ່ນ້ອງເພິ່ນບອກວ່າ ກຳອັນນັ້ນລະ ຊື້ນົມໄປແກັດໜຶ່ງ ແລ້ວກະກັບໝີ່ໜຶ່ງແກັດ ແລະໄຂ່ໜຶ່ງແຕະ ສ່ວນທີ່ເຫຼືອກະແມ່ນມອບໃຫ້ເພິ່ນວ່າຊັ້ນ. ໂດຍ ເອົາ ຈັ່ງໃດກະລົບກວນແດ່ເດີບ່າວຕຽງເດີ ດຽວຊິຕິດຕໍ່ຫາໃໝ່ເດີ. ໂດຍ ເອົາ ຖືວ່າໄດ້ບອກໄວ້ແລ້ວພີ່ນ້ອງເອີຍເນາະ ເພື່ອເປັນການບໍ່ເສຍເວລາ. ໄປ ໄປພີ່ນ້ອງເອີຍ ດຽວມັນຊິກັນມືດຫູມືດຕາ ດຽວຊິເຂົ້າໄປເບິ່ງທາງນ້ອງອັນນີ້ກ່ອນ ນ້ອງປັອບກ່ອນເນາະ. ເອົາ ກ່ອນອື່ນທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທັງສາວມິນຕາຫຼາຍໆເນາະ ມິນຕາ ຫຼື ມິນຕາ ພີ່ນ້ອງເອີຍ ເພາະວ່າສະອາດຕໍ່ຕາມ ເອກຕາ ໂທຕາ ຕາມທີ່ເພິ່ນຂຽນເນາະ. ກະຂອບບຸນຂອບຄຸນຫຼາຍໆ ທີ່ໄວ້ວາງໃຈທັງເອື້ອຍທັງສາວມິນຕານີ້ ເພິ່ນກະຄົນຢູ່ວິລະນີ້ແຫຼະພີ່ນ້ອງເນາະ. ກະຂອບບຸນຂອບຄຸນຫຼາຍໆ ທີ່ໄວ້ວາງໃຈໃນຄັ້ງນີ້ເນາະ. ຂໍຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ປາດຖະໜາສິ່ງໃດ ຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງຢູ່ ນະຕອນນີ້ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີເນາະ ພ້ອມຄອບພ້ອມຄົວ ສາທຸເດີເນາະ. ໄປ ເພື່ອເປັນການບໍ່ເສຍເວລາພີ່ນ້ອງເອີຍ ດຽວມັນຊິຄ່ຳຊິມືດ ເຂົ້າໄປເບິ່ງຈັກໜ້ອຍໜຶ່ງ ດຽວມັນຊິມືດໄປກວ່ານີ້ຫັ້ນນະ. ໂອ້ ພີ່ນ້ອງເອີຍເນາະ ເຂົ້າໄປຟັງນຳກັນເລີຍກັບທາງບ່າວໄດ. ຮຽບຮ້ອຍແລ້ວບໍ່ເຮີ້ຍນະ? ປາດໂທ້ ສະບາຍດີນ້ອງ ສະບາຍດີ ສະບາຍດີທັງບ່າວໄດນຳ. ວາງແປຮຽບຮ້ອຍແລ້ວບໍ່? ຮະ? ວາງແລ້ວເດ້. ມື້ອື່ນກໍປູແຫຼະ. ໂຕນີ້ເປັນຕົງ ຕົງອັນນີ້. ເອີ ວາງຕົງ ວາງແປນຕິ ນະ. ຍັງບໍ່ໄດ້ວາງແປນ. ເອີ ໂອ້ ລາວຈັກເດ້ນີ້ເນາະ. ເພິ່ນເອີ້ນຕົງບໍ່? ເອົາ ກະທາງພໍ່ຊ່າງເພິ່ນບອກ. ໂອ້ ລາວຕິດຕາມຍ່າງນຳກົ້ນຕະຫຼອດເດ້ນີ້ນະ. ແມ່ນບໍ່? ໂອ້ຍ ທຳມະດາເດ້ນີ້ນະ. ໂອ້ ປັບເລີຍເນາະ ໝາກສິບເລີຍ. ເອີ ວາງຕົງນັ້ນແຫຼະ ກໍຖືວ່າແລ້ວຮຽບຮ້ອຍເນາະ. ໂດຍ. ມື້ອື່ນນີ້ແມ່ນເຂົ້າສູ່ຂັ້ນຕອນເອົາແປ້ນຂຶ້ນໄປວາງເນາະ. ໂດຍ ເອົາແປ້ນຂຶ້ນໄປວາງ ແລ້ວກໍຊິເຮັດທາງເທິງພ້ອມ. ພໍ່ຊ່າງເພິ່ນບອກ ເມືອກ່ອນເດີປັອບ ມື້ອື່ນອີກ. ມື້ອື່ນເຈີກັນ. ໂດຍ. ໂອ້ ເມື່ອກີ້ຄືຈັ່ງວ່າຂຶ້ນ ໂຕຂຶ້ນໄດ້ຈັ່ງໃດນະ ຄືສູງບໍ່ສູງ? ຂຶ້ນເບື້ອງ ບັນໄດກໍຄືບໍ່ມີເນາະ ບໍ່ໄດ້ເນາະ. ໂດຍ. ຂຶ້ນໄດ້ຢູ່ ແຕ່ວ່າເຮົາລົງຍາກ. ຂຶ້ນໄດ້ ລົງບໍ່ໄດ້. ໂອ້ຍເນາະ ພີ່ນ້ອງເອີຍ. ໂດຍ. ຈັ່ງແມ່ນ ໃຈເຢັນ ມື້ອື່ນໃຫ້ເພິ່ນເຮັດບັນດົງບັນໄດຂຶ້ນໃຫ້. ເອີ ຕອກບັນໄດຂຶ້ນ ເນາະ. ບໍ່ແລ້ວກໍອ້ອມແລ້ວບໍ່? ບໍ່ໄດ້ຍ່າງອ້ອມເບິ່ງແລ້ວບໍ່? ອາດຈະມືດແດ່ໜ້ອຍໜຶ່ງເດີເນາະ. ຍ່າງຢູ່ຜູ້ດຽວ. ເບິ່ງຈັກໜ້ອຍກ່ອນ. ບັນໄດທາງຂຶ້ນແມ່ນທາງນີ້ເນາະ ນ້ອງປັອບເນາະ. ເອີ ໂອເຄ ລົງ ເພິ່ນວ່າຄັນເຮັດທາງນີ້ນີ້ງາມ ເພິ່ນວ່າ. ຮະ? ງາມຢູ່ ຂ້ອຍວ່າ ແຕ່ວ່າເຮົາຊິໄດ້ມຸງອີກຕ່າງຫາກ. ຄັນເຮົາເຮັດຝັ່ງນີ້ ຖ້າວ່າເຮັດບັນໄດຝັ່ງທາງນີ້ແມ່ນບໍ່? ແມ່ນ. ມັນຊິເປັນສະໄຕຄືເຮືອນນ້ອງອັນໄຊ ນ້ອງນ້ຳ. ແມ່ນ. ແລະບັດນີ້ແລ້ວ ເຮົາຊິໄດ້ມຸງ ຟ້າລົງຝົນຕົກນັ້ນແຫຼະ ຢ້ານມັນປຽກ. ອັນນີ້ຄືເຮົາບໍ່ໄດ້ມຸງເລີຍໝ່ອງນີ້ ອາໄສໂຕຫຼັງຄາໂຕນີ້ເດ້ ຢ່ອນລົງມາປົກຄຸມ ປົກຄຸມເລີຍ. ບິດເລີຍນະ. ແມ່ນ. ເຮົາກໍບໍ່ໄດ້ເສຍເງິນຫຼາຍຕໍ່. ແມ່ນ. ແບບຊີ້ກໍຄັກ. ໂດຍ. ກໍຄືແຕ່ລະຫຼັງນະ ເຫັນບໍ່ ເຮືອນນ້ອງລຽງ ເຮືອນນ້ອງເຈດີເນາະ. ແມ່ນ. ສະໄຕດຽວກັນນັ້ນແຫຼະ ສະໄຕດຽວກັນເບິດ. ແຕ່ວ່າຊິຜິດກັນຢູ່ໜ້ອຍໜຶ່ງ ເຮືອນນ້ອງປັອບນີ້ ຄື ເພາະວ່າເພິ່ນຊິອ້ອມເບິດ. ໂຕນັ້ນ. ໂດຍ. ໂອ້ ພິເສດເຕີບໜຶ່ງເດ້ນີ້. ໂດຍ. ຊິລົງແຕ່ບ່ອນບັນໄດຂຶ້ນເລີຍ. ເອີ ເພາະວ່າຄົນຫຼາຍເນາະ. ແມ່ນ. ເຫັນດີ ເຫັນດີນຳຢູ່. ໂດຍ. ເນາະ ໄດ້ຫຍັງກິນເຂົ້າແລງ? ກໍບໍ່ຮູ້ຄືກັນ ໄດ້ໄກ່ຫັ້ນແຫຼ້ວ ທາງຕົວອ້າຍຫັ້ນບໍ່ກິນ ແລ້ວກໍເລີຍວ່າປັນໃຫ້ໂຕຍ່າກິນ ແລ້ວກໍ ເຮົາມີໄກ່ນຳບໍ່ນະ? ມີ. ຕອນໃດວະ? ມີບອກຢູ່ເນາະ. ຮະ? ທາງທີມງານຟ້າວມາເນາະ. ຕອນໃດເຮີ້ຍ? ອ້າຍຢູ່ ຕອນທ່ຽງຫັ້ນເດ້ ວ່າຢູ່ກິນເຂົ້າ ເຮັດໄກ່ໃຫ້ກິນ. ໂອ້ ຊ່ວງນັ້ນບໍ່? ດຽວຖາມວ່າຂ້າໄດ້ໂຕໜຶ່ງ ໂຕໜຶ່ງຍິງບໍ່ທັນ. ເວົ້າອີ່ຫຼີແທ້ເນາະ. ຍິງທັນແລ້ວ ແຕ່ວ່າເພິ່ນຫຼົບໜີ. ໂອ້ຍ ເນາະ ນັ້ນແລ້ວ ຫຼົບມັນບໍ່ທັນ. ຢ່າໄປຂ້າມັນຈ້າ ກະບາບມັນບໍ່ເປັນຫຍັງດອກ ແຕ່ອ້າຍກິນຫຍັງກໍໄດ້ດອກ. ຕັ້ງໃຈວ່າຊິເຮັດໃຫ້ທາງທີມງານກິນ. ເອີ ຂ້າໄປແລ້ວໂຕໜຶ່ງ ແຕ່ທາງທີມງານຫັ້ນກໍບໍ່ມີໃຜກິນ. ເມື່ອຍນຳເດ້ພີ່ນ້ອງເອີຍ. ບໍ່ຢາກກັນອັນນັ້ນນະ ບໍ່ຢາກຂ້າມັນນະ. ເນາະ. ຢ້ານເດ້ ເຫັນວ່າກໍໄດ້. ໂດຍ. ກຳສິບຊິກິນ ເຈົ້າຊິກິນກໍເອົາໂຕເພິ່ນເຮັດສຳເລັດຮູບຊະ. ໂດຍ. ເປັນໂຕແລ້ວມາຕົ້ມ ເອີ ຄັກຢູ່ແນວນັ້ນ. ກໍຕົ້ມເບິດແລ້ວ. ເອີ ບໍ່ ຮຽບຮ້ອຍເດ້ ມັນກໍຕົ້ມແມ່ນຕາຍແລ້ວເນາະ. ຮຽບຮ້ອຍເດ້. ເອີ ເອົາ ບໍ່ເປັນຫຍັງດອກເນາະ ບໍ່ເປັນຫຍັງ ຂອບໃຈຫຼາຍໆເດີນ້ອງເດີ. ໂດຍ ໄວ້ຈະໄດ້ກິນເຂົ້າຮ່ວມນຳຢູ່ດອກ. ຂໍແຕ່ໂຕມີກັບເຂົ້າສູ່ກັນກິນ. ໜຶ້ງເຂົ້າໄວ້ຫຼາຍໆໂລດບັດນີ້. ເອີ. ໂດຍ. ແລ້ວມື້ນີ້ກໍເຫຼືອ ກໍປັນທາງລູກໜ້າບ້ານ. ເອີ ຫາກຮູ້ສຶກວ່າຫຼາຍຢູ່ໄດ໋ ເຂົ້າທີ່ມາເນາະ ມາໜຶ້ງຫັ້ນນະ. ໂດຍ ແຕ່ວ່າຂອງກິນຫັ້ນຕິເດ ແບບວ່າຍັງເຫຼືອໜ້ອຍດຽວ ແລ້ວກໍເອົາທີ່ນ້ອງຫັ້ນກິນ. ບໍ່ເປັນຫຍັງ ໄວ້ສູ່ກັນກິນນີ້ແຫຼະເນາະ. ບໍ່ຍາກດອກ. ເອົາ ມີແຕ່ວ່າດຽວທາງບໍ່ໄດ້ລົມກັບນ້ອງເພິ່ນຕໍ່ເດີ. ໂດຍ ໂດຍ ຂ້ອຍຈະໄດ້ຂໍຈົບຄລິບກ່ອນເນາະ ມັນມືດແລ້ວ ມື້ອື່ນຈັ່ງພົບພໍ້ກັນເດີ. ແລ້ວ ໂອນເງິນໃຫ້ທາງສາວນະເພິ່ນ. ໂດຍ ໂອ້ ສາວນະຂີ້ໄຫ້ເຫັນບໍ່? ເອີ ເກີຍ ນັ້ນແຫຼະ ໂອ້ ຄັ້ງແລກໃນຊີວິດເດ້ນະ. ໂດຍ ໂທມາມື້ນັ້ນໄຫ້ໃສ່ປະຕູນະ ຈີ້ໃສ່ຫຼັງຄາຫົວອ້າໆຢູ່ພີ່ນ້ອງ. ແຕ່ ໂອ້ຍ ແຕ່ດູໂຕນນ້ອງເພິ່ນເນາະ. ໂດຍ ເອົາ ໂອເຄເດີນ້ອງປັອບເດີ ຢູ່ດີມີແຮງ. ໂດຍ ໂດຍ ຢູ່ດີມີແຮງ. ໂດຍ ຂໍຂອບຄຸນ ຂອບຄຸນທາງຜູ້ໃຫຍ່ທີ່ມາຮັບຊົມຄລິບນີ້ເດີ. ເຈົ້າ ເຈົ້າ. ຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ເຈົ້າພອນເດີ. ໂດຍ ຄືກັນ ຄືກັນເນາະ. ເອົາ ໂອເຄ ໄປ ໂດຍ ສະບາຍດີ ບໍ່ໄດ້ ສະບາຍດີ. ໄປ ຢູ່ດີມີແຮງພີ່ນ້ອງເອີຍເນາະ. ພົບເຈີກັນຄລິບໜ້າ. ສຳລັບຄລິບນີ້ເນາະ ບໍ່ຕູນຜິດພາດປະການໃດ ເວົ້າບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ພາບກໍບໍ່ງາມແດ່ປານໃດເນາະ ມືດຫູມືດຕາແລ້ວພີ່ນ້ອງເອີຍ. ໄປ ໂຊກໝານລ່ຳລວຍ. ສຳລັບຄລິບນີ້ໄປແລ້ວ ສຳບາຍດີເດີ. ຝົນກໍຊິຕົກບໍ່ຝົນພີ່ນ້ອງເອີຍ. ໂອ້ຍ.